ຊີວິດແຕ່ລະວັນເຮົາກໍຊິປະມານນີ້ເນາະ, ຍາມມື້ເຊົ້າມາເຮົາກໍຕື່ນອອກໄປຊື້ກັບເຂົ້າຢູ່ຮ້ານປະຈຳເຮົາຄືເກົ່າພີ່ນ້ອງ, ຮ້ານພໍ່ໃຫຍ່ນີ້ແຫຼະ. ຖ້າມື້ໃດເພິ່ນຢຸດກໍບໍ່ຮູ້ວ່າຊິກິນຫຍັງໃດ ເພາະວ່າກິນນີ້ປະຈຳພີ່ນ້ອງ. ຫຼັງຈາກທີ່ເຮົາຊື້ກັບເຂົ້າແລ້ວເນາະ ເຮົາກໍມາແວະເກັບຜັກບຸ້ງໜ້າຫໍພີ່ນ້ອງ. ຜັກບຸ້ງນີ້ກໍຖືວ່າຊ່ອຍເຮົາປະຢັດໄດ້ຫຼາຍພີ່ນ້ອງເນາະ, ບາງທີເຮົາຢາກໄປຕົ້ມໃສ່ມາມ່າ ເຮົາກໍລົງມາເກັບເອົາຊີ້ນະ, ເພາະວ່າເຈົ້າຂອງທີ່ເພິ່ນໃຈດີໆໃດພີ່ນ້ອງ, ເພິ່ນບອກວ່າເກັບເອົາໄດ້ເດີ ໄປຕົ້ມໃສ່ມາມ່າ ຕົ້ມໃສ່ແບບວ່າຕົ້ມຜັກຕົ້ມຫຍັງກິນແບບຊີ້ນະ, ແລ້ວກະເອົາແບບວ່າໄປກິນກັບນ້ຳພິກໄດ້ເພິ່ນນະເນາະ. ເພິ່ນເຫັນເຮົາແບບວ່າເກັບບ່ອຍພີ່ນ້ອງເນາະ, ແລະອີກຢ່າງເພິ່ນເຫັນເຮົາເປັນຄົນລາວນຳແຫຼະພີ່ນ້ອງ, ເພິ່ນກະຄືຊິຮູ້ວ່າເຮົາມາສູ້ງານມາຫາເງິນໃນເມືອງໃຫຍ່ເນາະ, ການປະຢັດກະເປັນສິ່ງສຳຄັນກັບຊຸມເຮົາສອງຄົນຫຼາຍ. ສະບາຍດີ ສະຫວັດດີຄັບຜົມ, ມື້ນີ້ເຮົາກະກຳລັງຕື່ນນອນພີ່ນ້ອງ, ກະຄືເກົ່າພີ່ນ້ອງ, ຊີວິດແຕ່ລະມື້ປະຈຳວັນຂອງເຮົາ ຍາມມື້ເຊົ້າມາເຮົາກະຊິຕື່ນອອກໄປຊື້ກັບເຂົ້າໃຫ້ເມຍພີ່ນ້ອງ ເພື່ອທີ່ຈະມາກິນເຂົ້າ ແລ້ວກະໄປທຳງານເນາະ. ກະຄືຫຼາຍໆຄົນຮູ້ແຫຼະພີ່ນ້ອງ, ຊີວິດໃນເມືອງໃຫຍ່ກະຊິປະມານນີ້ແຫຼະເນາະ. ຍາມມື້ເຊົ້າຕື່ນມານີ້ພີ່ນ້ອງ, ມື້ນີ້ກະອາກາດແຈ່ມໃສດີເນາະ, ກະຄືຢ່າງທີ່ເຮົາເວົ້າເນາະ, ຄືຫຼາຍໆຄົນຮູ້ວ່າເຮົາກັບເມຍສອງຄົນກະທຳງານກະຄົນລະທີ່ເນາະ, ເມຍທຳງານແມ່ບ້ານ ເຮົາກະທຳງານຮ້ານອາຫານ, ເມຍກະຕ້ອງກິນເຂົ້າກິນນ້ຳເອງພີ່ນ້ອງ. ແຕ່ລະມື້ຂອງເຮົາ ເຮົາກໍຊິອອກໄປຊື້ກັບເຂົ້າໃຫ້ເມຍແບບຊີ້ນະພີ່ນ້ອງ, ແບ່ງໜ້າທີ່ກັນ ແລະ ຊ່ອຍເຫຼືອກັນພີ່ນ້ອງເນາະ. ເພາະວ່າເວລາເມຍເລີກງານມາ ເມຍກໍຊັກຜ້າ ກວາດຫ້ອງ ຖູຫ້ອງເນາະ, ເຮົາກໍແບ່ງເບົາພາລະເມຍກໍວ່າໄດ້ຫັ້ນແຫຼະພີ່ນ້ອງ. ຍາມມື້ເຊົ້າມາເຮົາກໍອອກໄປຊື້ກັບເຂົ້າໃຫ້ນາງແບບຊີ້ນະພີ່ນ້ອງ, ເພື່ອທີ່ຈະ ນາງກໍໄດ້ກິນເຂົ້າ ເຮົາກໍກິນນຳເລັກນ້ອຍແບບຊີ້ນະ, ກິນເປັນເພື່ອນກັນພີ່ນ້ອງ. ແລ້ວກໍນາງກໍຊິໄດ້ອອກໄປທຳງານແບບຊີ້ນະ, ເພາະວ່າກິນຢູ່ເອງເນາະ ມັນກໍຊິເປືອງໜ້ອຍໜຶ່ງພີ່ນ້ອງ, ຄັນທີ່ເຮົາແບບວ່າກິນຢູ່ເອງແບບຊີ້ນະ. ຖ້າໃຫ້ດີນີ້ ຖ້າເຮົາກິນຢູ່ກັບນາຍຈ້າງນີ້ ມັນກໍຊິປະຢັດໄດ້ຫຼາຍ. ຄືເຮົານີ້ ເຮົາກໍຄ່ອນຂ້າງທີ່ຈະປະຢັດໄດ້ຫຼາຍຢູ່ພີ່ນ້ອງ, ເພາະວ່າເຮົາກິນກັບນາຍຈ້າງ. ຖ້າກິນເອງນີ້ ມັນກໍຄ່ອນຂ້າງທີ່ຈະເປືອງຢູ່ໃດ໋ພີ່ນ້ອງເນາະ, ກັບເຂົ້າກັບນ້ຳແບບຊີ້ເນາະ, ເພາະວ່າບາງທີເຮົາກໍຢາກແນວແຊບໆແດ່ ອີ່ຫຍັງປະມານນີ້ນະ. ຖ້າເກີດວ່າເຮົາກິນກັບນາຍຈ້າງ ເຮົາໄປເຮັດກິນຢູ່ຮ້ານແບບຊີ້ ເຮົາກໍ ເຮົາສາມາດທີ່ຈະເຮັດຕາມທີ່ເຮົາຢາກກິນໄດ້ແບບຊີ້ນະ. ພໍເຮົາໄປຊື້ນີ້ ເຮົາກໍອັນນີ້ກໍຢາກ ອັນນີ້ກໍຢາກ, ແຕ່ວ່າເຮົາກໍພະຍາຍາມທີ່ຈະປະຢັດໃຫ້ໄດ້ຫຼາຍທີ່ສຸດແຫຼະພີ່ນ້ອງ. ກໍມີພີ່ໆ FC ຫຼາຍໆຄົນເນາະ ກໍເປັນຫ່ວງແບບຊີ້ນະ, ກໍຂອບຄຸນຫຼາຍໆເນາະທີ່ເປັນຫ່ວງ ແລ້ວກໍຂອບຄຸນແບບວ່າຄຳແນະນຳດີໆແບບຊີ້ນະ. ກໍແນະນຳເຮົາວ່າຢ່າປະຢັດຫຼາຍເດີ ອີ່ຫຍັງປະມານນີ້ນະພີ່ນ້ອງເນາະ. ກໍຂອບຄຸນຫຼາຍໆເນາະ, ກໍຄ່ອນຂ້າງທີ່ຈະປະຢັດໄດ້ແຫຼະພີ່ນ້ອງເນາະ. ອັນໃດທີ່ມັນແບບວ່າບໍ່ຈຳເປັນ ຊຸມເຮົາສອງຄົນກັບເມຍກະຊິບໍ່ພາກັນແບບວ່າຊື້ຟຸມເຟືອຍແບບຊີ້ນະ, ເພາະວ່າເຮົາເອງເຮົາກໍມີເປົ້າໝາຍ ແລ້ວກະເຮົາເອງເຮົາກໍມີພາລະໜ້າທີ່ທາງບ້ານນັ້ນແຫຼະພີ່ນ້ອງ. ກໍຄືຫຼາຍໆຄົນຮູ້ເນາະ ຖ້າຜູ້ໃດຕິດຕາມເບິ່ງເຮົາແບບຊີ້ນະ, ເຮົາກະສົ່ງເງິນໃຫ້ລູກ ສົ່ງເງິນໃຫ້ລູກແບບວ່າຢູ່ທາງບ້ານແບບຊີ້ນະ ກິນຢູ່ຫັ້ນແຫຼະພີ່ນ້ອງ. ໃນຍຸກສະໄໝນີ້ເຮົາກໍຍອມຮັບວ່າມັນເປັນຍຸກເງິນນະເນາະ, ຢູ່ບ້ານເຮົາ ຢູ່ຕາມບ້ານນອກຄອກນາ ມັນກະຕ້ອງໃຊ້ເງິນນະພີ່ນ້ອງ. ເພາະວ່າລ້ຽງລູກທຸກມື້ນີ້ ຖ້າບໍ່ມີເງິນກະລ້ຽງບໍ່ໄດ້, ມັນບໍ່ຄືແບບພໍ່ແມ່ເຮົາ ສະໄໝເຮົາຍັງນ້ອຍແບບຊີ້ເນາະ. ສະໄໝເຮົາຍັງນ້ອຍຍັງຈຳໄດ້ເລີຍວ່າບໍ່ຄ່ອຍໄດ້ໃຊ້ເງິນປານໃດໃດ໋ພີ່ນ້ອງເນາະ, ຫາກິນຕາມທຳມະຊາດ ຫາກິນແບບວ່າຕາມທົ່ງໄຮ່ທົ່ງນາແບບຊີ້ນະ. ແຕ່ພໍຍຸກສະໄໝມັນປ່ຽນ ມັນກະປັບປ່ຽນໄປຕາມຍຸກຕາມສະໄໝພີ່ນ້ອງ. ທຸກມື້ນີ້ກະຫາກິນໄດ້ຢູ່ຕາມທົ່ງໄຮ່ທົ່ງນາ ໜ້າຝົນແບບຊີ້ນະ, ແຕ່ພໍຕົກເຂົ້າໜ້າແລ້ງມັນກະຫາກິນຍາກເດ້ພີ່ນ້ອງ. ສ່ວນຫຼາຍກະຊິມີແຕ່ຊື້ກິນສັກສ່ວນຫຼາຍແບບຊີ້ນະ, ແຕ່ພໍໜ້າຝົນແບບນີ້ມັນກະພໍໄດ້ຢູ່ໄດ້ກິນ ໜໍ່ໄມ້ນູ້ນນີ້ນັ້ນ ເຫັດແບບຊີ້ນະ ມັນກະພໍໄດ້ກິນພີ່ນ້ອງເນາະ. ເພາະວ່າໜ້າຝົນເດ້ ຂອງຢູ່ຂອງກິນມັນກະຍັງມີຢູ່ແບບຊີ້ນະ. ສຽງກະຊິແບບແຫບໆແດ່ເດີພີ່ນ້ອງ, ຊ່ວງນີ້ກະຮູ້ສຶກວ່າບໍ່ຄ່ອຍສະບາຍປານໃດພີ່ນ້ອງ ເປັນຫວັດໜ້ອຍໜຶ່ງເນາະ. ກະຊ່ວງນີ້ກະອາກາດມັນກະແປປວນພີ່ນ້ອງເນາະ, ກະດູແລສຸຂະພາບເນາະ ພີ່ໆ FC ແບບຊີ້ນະ. ຕອນນີ້ເຮົາກະເດີນທາງມາຮອດແລ້ວພີ່ນ້ອງ, ນີ້ເຊເວັ່ນປະຈຳເລີຍພີ່ນ້ອງ, ເຊເວັ່ນປະຈຳ ແລ້ວກະຮ້ານອາຫານປະຈຳຂອງເຮົາພີ່ນ້ອງ, ຮ້ານພໍ່ໃຫຍ່ນີ້ເນາະ ຂາດບໍ່ໄດ້ເລີຍພີ່ນ້ອງ. ມື້ໃດເພິ່ນຢຸດນີ້ ເຮົາຮູ້ສຶກວ່າຈັກຊິກິນຫຍັງແບບຊີ້ນະ, ມັນບໍ່ມີກັບເຂົ້າແບບຊີ້ນະ, ເພາະວ່າເຮົາຕິດແລ້ວພີ່ນ້ອງ, ຕິດຮ້ານພໍ່ໃຫຍ່ແຫຼະເນາະ. ຮ້ານເພິ່ນນີ້ເພິ່ນແບບວ່າຂາຍຫຼາຍຢ່າງເດ້ພີ່ນ້ອງ, ເປັນອາຫານບ້ານເຮົາແຫຼະ ແບບບ້ານໆ ປີ້ງໄກ່ ປີ້ງໝູ ແລ້ວກະສົ້ມຕຳ ລາບ ກ້ອຍຫັ້ນແຫຼະພີ່ນ້ອງ, ອາຫານບ້ານເຮົາແບບຊີ້ນະພີ່ນ້ອງ. ຕິດຮ້ານພໍ່ໃຫຍ່ພີ່ນ້ອງ, ເປັນແບບລູກຄ້າປະຈຳ ມາຊື້ຈົນເພິ່ນຈຳໜ້າໄດ້ແຫຼະພີ່ນ້ອງ. ມາແຕ່ລະມື້ເພິ່ນກໍຊິຖາມວ່າ ກິນຫຍັງລະມື້ນີ້ ຫຍັງປະມານນີ້ນະພີ່ນ້ອງ, ເພິ່ນກໍຊິທັກທາຍເດ້ພີ່ນ້ອງ, ເພິ່ນເປັນຄົນອີສານແບບຊີ້ນະພີ່ນ້ອງ. ນີ້ມາຊື້ກັບເຂົ້າແລ້ວພີ່ນ້ອງ, ເບິດໄປ 60 ບາດພີ່ນ້ອງ. ເງິນ 60 ບາດນີ້ ເມຍກໍຊິກິນໄດ້ສາມມື້ແລ້ວເດ້ພີ່ນ້ອງ, ກໍຄືວັນໜຶ່ງຫັ້ນແຫຼະພີ່ນ້ອງ. ປະ ບາດນີ້ເຮົາກໍຊິກັບຫ້ອງນີ້ແຫຼະ, ບັນຍາກາດກັບຫ້ອງນີ້ພີ່ນ້ອງ, ໄດ້ກັບເຂົ້າມາແລ້ວເນາະ, ເບິດໄປ 60 ບາດພີ່ນ້ອງ. ແລ້ວກໍຊື້ໝາກນັດພີ່ນ້ອງ, ຊື້ໝາກນັດໄປໃຫ້ເມຍແບບຊີ້ນະ, ເມຍເພິ່ນມັກກິນໝາກນັດ ກໍເລີຍຊື້ໝາກນັດໄປ 20 ບາດ. ມື້ນີ້ກໍສະຫຼຸບກໍເປັນປະມານ 60 ບາດ 70 ບາດ 80 ບາດແລ້ວພີ່ນ້ອງ, ເບິດໄປ 80 ບາດເນາະ. 80 ບາດນີ້ນາງກໍຊິໄດ້ກິນສາມມື້ແລ້ວໄດ໋ພີ່ນ້ອງ, ເຊົ້າ ທ່ຽງ ເຢັນແບບຊີ້ນະ, ແບບວ່າແບ່ງກິນແບບຊີ້ນະພີ່ນ້ອງເນາະ. ກະ ອີກຢ່າງກໍເມຍກໍເປັນຄົນທີ່ແບບວ່າກິນບໍ່ຄ່ອຍຫຼາຍດອກພີ່ນ້ອງ ກິນແບບເລັກໆນ້ອຍໆ ນາງກໍອີ່ມແລ້ວແບບຊີ້ນະ ເປັນຄົນທີ່ແບບວ່າກິນໜ້ອຍແຮງແບບຊີ້ນະພີ່ນ້ອງ ມັນກໍເລີຍເຮັດໃຫ້ເຮົາແບບວ່າປະຢັດໄປອີກແບບຊີ້ນະພີ່ນ້ອງເນາະ. ບໍ່ຮູ້ວ່ານາງປະຢັດບໍ່ ຫຼືວ່ານາງຕັ້ງໃຈກິນໜ້ອຍແບບຊີ້ນະ ກໍຖາມຢູ່ວ່າ ຄືກິນໜ້ອຍແທ້ ອີ່ຫຍັງປະມານນີ້ ເພິ່ນບອກວ່າ ເອີຍ ແບບກິນສ່ຳນີ້ກໍອີ່ມແລ້ວ ອີ່ຫຍັງປະມານນີ້ ບໍ່ຮູ້ວ່າປະຢັດບໍ່ ຫຼືວ່ານາງກິນສ່ຳນີ້ຈິງໆ. ແຕ່ວ່າເທົ່າທີ່ສັງເກດເບິ່ງອະ ເມຍເຮົາເປັນຄົນທີ່ແບບກິນເຂົ້າຄ່ອນຂ້າງທີ່ຈະໜ້ອຍແຮງພີ່ນ້ອງເນາະ ນາງບໍ່ຄ່ອຍກິນຫຼາຍ ແລ້ວກະເວລາແບບວ່າເຮົາແບບວ່າຢາກກິນໝູກະທະແບບຊີ້ ພາໄປກິນນີ້ ໂອ້ຍ ບໍ່ຄຸ້ມພີ່ນ້ອງ ເມຍກິນໜ້ອຍແບບຊີ້ເນາະ. ຕອນນີ້ເຮົາກໍມາຮອດແລ້ວພີ່ນ້ອງ ໜ້າຫໍ ເຮົາກໍຊິໄດ້ແວ່ເກັບຜັກບຸ້ງແປັບໜຶ່ງກ່ອນພີ່ນ້ອງ ເພື່ອທີ່ຈະເອົາໄປກິນກັບນ້ຳພິກ. ບາງທີເຮົາກໍເອົາໄປກິນຢູ່ຮ້ານ ແລ້ວກະບາງທີເມຍເພິ່ນມາ ເພິ່ນກະອາດຈະຕົ້ມໃສ່ມາມ່າ ແລ້ວກະໃສ່ໄຂ່ນຳແບບຊີ້ນະພີ່ນ້ອງ ຜັກບຸ້ງໜ້າຫໍເນາະ. ເພາະວ່າເຈົ້າຂອງທີ່ເພິ່ນໃຈດີດີໄດ໋ພີ່ນ້ອງ ເພິ່ນກໍບອກວ່າເກັບກິນໄດ້ເດີຫຼ້າ ເພິ່ນນະເນາະ ເກັບໄປໃສ່ຕົ້ມມາມ່າກໍໄດ້ ເພິ່ນວ່າ ໃສ່ກິນກັບນ້ຳພິກຫຍັງກໍໄດ້ ເພິ່ນນະເນາະ. ກໍຂອບຄຸນເພິ່ນຫຼາຍໆເນາະ ທີ່ເພິ່ນແບບວ່າມີຄວາມເມດຕາ ແລ້ວກໍໃຈດີແບບຊີ້ນະພີ່ນ້ອງ. ເພິ່ນຄົງເຫັນເຮົາແບບເປັນຄົນລາວເນາະ ທີ່ມາສູ້ຊີວິດ ມາຫາເງິນຢູ່ເມືອງໄທແບບຊີ້ນະ ກໍຄົງແບບວ່າຕ້ອງການແບບວ່າປະຢັດເງິນປະຢັດຫຍັງແບບຊີ້ນະ. ກະຄວາມຈິງພີ່ນ້ອງເນາະ ເຮົາກໍປະຢັດຈິງໆແບບຊີ້ນະ ກະໂຊກດີຫຼາຍທີ່ແບບວ່າມັນກໍຍັງຊ່ອຍເຮົາແບບວ່າປະຢັດເງິນໄດ້ຫຼາຍເດ້ພີ່ນ້ອງ ການທີ່ແບບວ່າມີຜັກບຸ້ງແບບຊີ້ນະ ສົດໆ ປອດສານແບບຊີ້ເລີຍໄດ໋ພີ່ນ້ອງ. ນີ້ເຮົາກໍເກັບຂຶ້ນໄປແລ້ວກໍໄປຕົ້ມໃສ່ມາມ່າ ມັນແຊບໄດ໋ ມັນແຊບກວ່າເຮົາໄປຊື້ຢູ່ຕະຫຼາດໄດ໋ ແບບຜັກສົດໆແບບຊີ້ນະ. ເວລາເຮົາຢາກແລ້ວກໍເຮົາກໍລົງມາເກັບ ເພາະວ່າຊ່ວງນີ້ມັນກະເປັນໜ້າຝົນພີ່ນ້ອງ. ນີ້ມັນງາມໄດ໋ ງາມໆ ແບບຍອດອົວແບບງາມໆ ພີ່ນ້ອງ ອ່ອນໆເນາະ. ເວລາເຮົາໄປຕົ້ມໃສ່ມາມ່ານີ້ ໂອ້ ຍອດອ່ອນໆ ແຊບໆໄດ໋ພີ່ນ້ອງ. ນີ້ເຮົາໄປຊື້ຢູ່ຕະຫຼາດ ມັນຮູ້ສຶກວ່າມັນແຂງໆ ຈັ່ງໃດກໍບໍ່ຮູ້ ບໍ່ຮູ້ວ່າຄິດໄປເອງບໍ່ ຫຼືວ່າຈັ່ງໃດແບບຊີ້ນະ ແຕ່ຮູ້ສຶກວ່າຜັກບຸ້ງໃນໜ້າຫໍນີ້ມັນແບບນິ້ມ ແລ້ວກະມັນຮູ້ສຶກວ່າມັນແບບວ່າສົດໆແບບຊີ້ນະ. ທີ່ສຳຄັນກໍຄືປອດສານພິດພີ່ນ້ອງ ບໍ່ມີຫຍັງເລີຍແບບຊີ້ນະ. ພໍຝົນຕົກລົງມາແບບຊີ້ ມັນຊິຂຽວງາມພີ່ນ້ອງເນາະ. ຖ້າເກີດວ່າຝົນບໍ່ຕົກນີ້ ມັນກໍຊິແບບອອກແບບແດງໆ ເຫຼືອງໆແດ່ແບບຊີ້ນະ. ແຕ່ຊ່ວງນີ້ກໍຝົນຕົກບ່ອຍ ແບບວ່າຕົກບໍ່ແຮງດອກ ແຕ່ວ່າມັນກໍມາຕົກບ່ອຍ ມັນກໍເລີຍເຮັດໃຫ້ຜັກບຸ້ງມັນຂຽວງາມພີ່ນ້ອງ. ນີ້ເຮົາກໍໄດ້ເກັບທຸກມື້ພີ່ນ້ອງ ບາງທີກໍເກັບໄປກິນຢູ່ຮ້ານ ແລ້ວກໍເກັບໄປຝາກນ້ອງໆຢູ່ຮ້ານ ເພາະວ່າບໍ່ມີຄົນເກັບເລີຍໃດ໋. ສ່ວນຫຼາຍມີແຕ່ເຮົາຄົນດຽວນີ້ທີ່ເກັບ ແລ້ວກໍພີ່ທີ່ຄົນທີ່ປູກເພິ່ນກໍວ່າບໍ່ມີໃຜເກັບ ມີແຕ່ແບບ ມີແຕ່ໂຕແຫຼະເກັບຄົນດຽວນະເນາະ. ກໍຄືຄົນຜ່ານໄປຜ່ານມາເຂົາເຈົ້າກໍເບິ່ງໄດ໋ພີ່ນ້ອງເນາະ. ກໍບໍ່ເປັນຫຍັງດອກພີ່ນ້ອງເອີຍ ເຮົາກໍບໍ່ໄດ້ເຮັດອີ່ຫຍັງຜິດນະເນາະ. ເຮົາຂໍເຈົ້າຂອງທີ່ເພິ່ນແລ້ວ ເຈົ້າຂອງທີ່ເພິ່ນກໍອະນຸຍາດໃຫ້ເກັບແບບຊີ້ນະ. ເພິ່ນກໍອະນຸຍາດໃຫ້ເກັບ ເຮົາກໍເກັບ ເຂົາເຈົ້າກໍແນມຕະຫຼອດໄດ໋ ເວລາເຮົາເກັບແບບຊີ້ນະພີ່ນ້ອງເນາະ. ກະນັ້ນແຫຼະພີ່ນ້ອງ ຜັກບຸ້ງນີ້ກໍຊ່ອຍເຮົາຫຼາຍ ເຮົາເກັບໄປຢູ່ຮ້ານກໍໄປແບ່ງກັບນ້ອງໆຢູ່ຮ້ານ ຕົ້ມໃສ່ມາມ່າ. ບາງທີຢາກກິນມາມ່າຢູ່ຮ້ານກໍເກັບໄປແລ້ວກໍຕົ້ມໃສ່ມາມ່າ ຕົ້ມໃສ່ໄຂ່ແບບຊີ້ນະພີ່ນ້ອງເນາະ. ປະມານນີ້ແຫຼະພີ່ນ້ອງ ຄລິບນີ້ກໍບໍ່ມີຫຍັງຫຼາຍ ກໍຂອບຄຸນພີ່ໆຫຼາຍໆເດີ ທີ່ເປັນຫ່ວງ ທີ່ເຂົ້າມາໃຫ້ກຳລັງໃຈ ທີ່ເບິ່ງຄລິບໃຫ້ເນາະ. ເອົາໄວ້ພໍ້ກັນຄລິບໜ້າ ຄລິບນີ້ກໍໄປແລ້ວພີ່ນ້ອງ ກຳລັງຊິໄປທຳງານເນາະ. ພໍ້ກັນຄລິບໜ້າເດີ ສະບາຍດີ ສະຫວັດດີຄັບຜົມ.